ວ່າຫຼັງຄາສັງກະສີນີ້ອອກໝົດເນາະ. ຄັນມັນມາແຕ່ເໜືອພຸ້ນ ຢ້ານວ່າອາດຊິບໍ່ປິວດອກທຸກຄົນເອີຍ. ນີ້ເນາະ ເພາະວ່າຫຼັງຄາເຮົາກະມຸງໄປເບື້ອງຕາເວັນຕົກເນາະທຸກຄົນເນາະ. ນີ້ເນາະ ຢ້ານວ່າລົມມັນມາແຕ່ຕາເວັນຕົກແລ້ວ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງລິນ 2004 ເຊັ່ນເຄີຍເນາະທຸກຄົນເນາະ. ດົນແລ້ວບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງເນາະ. ຢ່າຟ້າວລືມກັນແດ່ເດີ FC ໝົດສູ່ຜູ້ສູ່ຄົນເນາະ. ມື້ນີ້ກະຊິມາກັບຖ່າຍຄລິບອີກຄືເກົ່າເນາະທຸກຄົນເນາະ. ເພາະວ່າດົນເຕີບເຮົາຫ່າງຫາຍຈາກການເຮັດຢູທູບເນາະພີ່ນ້ອງ. ດຽວມື້ນີ້ມີເລື່ອງເຫດການຊິມາຖ່າຍໃຫ້ທຸກຄົນເນາະ. ເຮືອນເນາະ ເຮືອນຂອງຂ້າພະເຈົ້າເອງເນາະທຸກຄົນເນາະ. ລົມຄືນນີ້ເນາະ ລົມພາຍຸພັດເນາະທຸກຄົນ. ປິວໝົດເລີຍເນາະ ຮອດຫຼັງຄາສັງກະສີເນາະ. ມັນປິວເບື້ອງໜຶ່ງເນາະທຸກຄົນເນາະ ເບື້ອງໜຶ່ງຫັ້ນຍັງເນາະ. ມັນປິວແຕ່ເບື້ອງໜຶ່ງເນາະ. ດຽວຊິພາທຸກຄົນໄປເບິ່ງຈັກໜ້ອຍເລີຍເນາະພີ່ນ້ອງ ວ່າຊິເປັນແບບໃດເນາະ. ຝົນຫາກບໍ່ມີຝົນເນາະ ຄືນນີ້ມີແຕ່ວ່າແບບລົມເນາະ ລົມແຮງຂະໜາດ. ປິວເລີຍສັງກະສີເນາະ ໝົດຫຼັງຄາເລີຍທຸກຄົນ. ປະມານ 5 ໂມງເນາະພີ່ນ້ອງ 5 ໂມງແລງນີ້ແຫຼະ. ລົມແຮງຂະໜາດ. ດຽວກະຈັກໜ້ອຍຊິພາທຸກຄົນໄປເບິ່ງເລີຍເນາະ. ບັນຍາກາດ 3 ໂມງ 4 ໂມງແລງເນາະທຸກຄົນເນາະ. ກະມື້ນີ້ກະບໍ່ມີຝົນເນາະ ແດດກະອອກແດ່ແລ້ວເນາະທຸກຄົນ. ດຽວຊິພາທຸກຄົນໄປເບິ່ງເນາະ ວ່າຊິເປັນແບບໃດເນາະ. ບໍ່ຄິດບໍ່ຝັນວ່າຊິເປັນແບບນີ້ເນາະທຸກຄົນເນາະ. ມັນໄປຮອດຫຼັງຄາເລີຍທຸກຄົນເອີຍ. ໂອ້ ແລງມື້ວານນີ້ເນາະທຸກຄົນ ປະມານ 5 ໂມງ 10 ປາຍນາທີນີ້ແຫຼະທຸກຄົນ. ດຽວຊິພາທຸກຄົນໄປເບິ່ງກັນເນາະ. ເຊິ່ງວ່າດົນແລ້ວບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງເນາະ ພີ່ນ້ອງເນາະ. ຊິມາກັບຖ່າຍຄລິບຄືເກົ່າເນາະທຸກຄົນເນາະ. ເຊິ່ງວ່າເຮົາກະຫ່າງຫາຍດົນເຕີບເນາະ ຈາກການທຳຢູທູບເນາະທຸກຄົນ ຫຼືວ່າເຮັດຢູທູບເນາະ ລົງຄລິບແຕ່ລະຄລິບເນາະ. ໂອ້ຍ ກະຊິກັບມາຖ່າຍຄືເກົ່າເນາະທຸກຄົນເນາະ. ບັນຍາກາດ 3 ໂມງແລງເນາະທຸກຄົນເນາະ ກະຊິປະມານນີ້ເນາະ. ດຽວຊິພາທຸກຄົນໄປເບິ່ງກັນເລີຍເນາະ ວ່າຈະເປັນແນວໃດໄປເນາະ. ເອົາລະເນາະທຸກຄົນເນາະ ຕອນນີ້ກຳລັງຍ່າງໄປພາທຸກຄົນໄປເບິ່ງເຮືອນເນາະທຸກຄົນເນາະ. ນີ້ເນາະ ບັນຍາກາດ ນີ້ກໍຄືທາງຫຼັງເຮົານີ້ກໍຄືໜອງສະເນາະທຸກຄົນ ໜອງສະຂອງເຮົາເອງເນາະ. ດຽວຊິຖ່າຍໃຫ້ທຸກຄົນເບິ່ງເນາະພີ່ນ້ອງ. ເຊິ່ງວ່ານ້ຳນີ້ກະອາດຊິຂຸ່ນແດ່ເນາະພີ່ນ້ອງເອີຍ ນ້ຳແບບບໍ່ໃສເນາະ. ບັນຍາກາດຍາມແລງກະສຽງເກັດ ສຽງກົບ ສຽງຂຽດຮ້ອງທຸກຄົນ. ດຽວຊິພາທຸກຄົນໄປເບິ່ງເລີຍເນາະ. ໂອ້ຍ ແສງມັນບໍ່ໄດ້ເນາະພີ່ນ້ອງ. ບັນຍາກາດທົ່ງນາ. ຕອນນີ້ກະເຂົ້າພາຍໃນເຮືອນແລ້ວເນາະ. ກຳລັງຂຶ້ນເນາະທຸກຄົນເນາະ. ໂອ້ຍ ແຕ່ຂີ້ດິນໝົດທຸກຄົນເອີຍ. ກໍມັນປວກກິນທຸກຄົນເນາະ. ຢ້ານວ່າປວກກິນນີ້ແຫຼະ ມັນຈຶ່ງ ມັນປິວເນາະ. ແບບຕະປູມັນອອກເນາະທຸກຄົນເນາະ. ເຊິ່ງວ່າມີແຕ່ຂີ້ດິນປວກກິນເນາະທຸກຄົນ ຕົກໃສ່ເນາະ. ນີ້ຄືເນາະທຸກຄົນເນາະ ນີ້ເນາະ ອອກເລີຍທຸກຄົນເອີຍ. ປາ ນີ້ເນາະ ອອກເບື້ອງໜຶ່ງເນາະພີ່ນ້ອງ. ນີ້ ເບື້ອງໜຶ່ງຫັ້ນບໍ່ອອກເນາະທຸກຄົນເນາະ. ນີ້ເນາະ ດຽວຊິພາທຸກຄົນຂຶ້ນໄປເທິງເນາະ. ນີ້ເນາະທຸກຄົນເນາະ. ໂອ້ຍ ເຮັດເຮືອນແບບນີ້ບໍ່ໄດ້ເນາະທຸກຄົນ. ປວກກິນໝົດເນາະທຸກຄົນເນາະ. ນີ້ເນາະ ນີ້ ມັນບໍ່ແໜ້ນແລະໄມ້ແປ້ນເນາະທຸກຄົນ. ເຊິ່ງວ່າເຮົານີ້ກໍເຮັດເຮືອນຕັ້ງເນາະ ເຮືອນຕັ້ງນີ້ອາດຊິບໍ່ປານໃດເນາະທຸກຄົນເນາະ. ເຮັດແບບວິນລາ ຫຼືວ່າໂມເດີນນີ້ໄຄແດ່ເນາະ ມັນບໍ່ສູງເນາະ ລົມມັນພັດຄ່ອຍວ່າຊັ້ນຊະເນາະ. ຄືຈັ່ງຊີ້ນີ້ມັນສູງນີ້ ລົມມັນພັດແຮງເນາະ. ຊ່ວງແຕ່ກ່ອນນີ້ກະໄດ້ຍິນຢູ່ດອກສຽງເນາະທຸກຄົນເນາະ. ມັນລົມກະແຮງຄືກັນເນາະ ແຕ່ວ່າມັນປິວ ຢ້ານວ່າມັນປິວມາເບື້ອງນີ້ເນາະທຸກຄົນເນາະ ມາເບື້ອງຕາເວັນຕົກພູນີ້ເນາະທຸກຄົນເນາະ. ຈຶ່ງວ່າຫຼັງຄາສັງກະສີນີ້ອອກໝົດເນາະ. ຄັນມັນມາແຕ່ເໜືອພຸ້ນ ຢ້ານວ່າອາດຊິບໍ່ປິວດອກທຸກຄົນເອີຍ. ນີ້ເນາະ ເພາະວ່າຫຼັງຄາເຮົາກະມຸງໄປເບື້ອງຕາເວັນຕົກເນາະທຸກຄົນເນາະ. ນີ້ເນາະ ຢ້ານວ່າລົມມັນມາແຕ່ຕາເວັນຕົກແລ້ວພັດເນາະ ພັດແລ້ວຈຶ່ງປິວໄປເລີຍເນາະທຸກຄົນເນາະ. ດຽວຊິພາທຸກຄົນຂຶ້ນໄປເທິງເນາະ. ອັນນີ້ກໍຄືເຮືອນຄົວເນາະ ກະເບື້ອງຫຼັງເລີຍເນາະທຸກຄົນ. ທົ່ງໄຮ່ທົ່ງນາເນາະ ຕາເວັນໃກ້ຕົກພູພີ່ນ້ອງ. ນີ້ເນາະ ຜົນງານເຫດການຂຶ້ນໃນມື້ວານນີ້ເນາະທຸກຄົນເນາະ ຕອນ 5 ໂມງແລງເນາະ. ນີ້ ອອກໝົດເລີຍທຸກຄົນ. ອອກຮອດຫຼັງຄາເຮືອນນີ້ທຸກຄົນ. ນີ້ຈົນມັນຫັກບ່ອນນີ້ເນາະ ມັນປິວໄປເລີຍເນາະ. ນີ້ເອົາຜ້າບັດບໍ່ໃຫ້ຝົນພະໃສ່ເນາະພີ່ນ້ອງ. ໂອ້ຍ ຕາຍ ຕາຍ ຕາຍ. ນີ້ເນາະທຸກຄົນ ມີແຕ່ປວກກິນແຫຼະພີ່ນ້ອງເອີຍ. ໂອ້ຍ ນີ້ ເຊິ່ງວ່າຕອນນີ້ເຮົາກໍຂຶ້ນເທິງຫຼັງຄາເນາະທຸກຄົນເນາະ. ນີ້ເນາະ ເບື້ອງນີ້ຫັ້ນ ສະຍົວຫັ້ນບໍ່ໄດ້ອອກເນາະທຸກຄົນ. ໄປເນາະ ຕອນນີ້ກໍກຳລັງລົງເນາະທຸກຄົນ. ເຊິ່ງວ່າເບື້ອງນີ້ນີ້ເຮົາກໍໃສ່ນັອດເນາະທຸກຄົນເນາະ. ນີ້ມີນັອດຈັບຄືກັນເນາະ. ໂອ້ຍ ໂອ້ຍ ນີ້ແຫຼະເນາະ. ແຕ່ວ່າມີແຕ່ຂີ້ດິນໝົດທຸກຄົນເອີຍ ຜົນງານເພິ່ນເຮັດມື້ວານນີ້ເນາະ. ໂອ້ ອອກໄປເບື້ອງໜຶ່ງ ຍັງເບື້ອງໜຶ່ງທຸກຄົນເອີຍ. ເຊິ່ງວ່າບໍ່ໄດ້ສ້ອມແປງດອກເນາະທຸກຄົນເນາະ ບໍ່ໄດ້ສ້ອມດອກເນາະ ຊິມ້າງມາເລີຍທຸກຄົນເນາະ. ເຖິງວ່າເຮືອນນີ້ອາດຊິບໍ່ໄດ້ສ້ອມເນາະທຸກຄົນເນາະ ຊິອັນນັ້ນເອົາອອກມາເລີຍເນາະ ມ້າງມາເລີຍວ່າຊັ້ນຊະເນາະ ເຮັດໃໝ່ເລີຍທຸກຄົນ. ເພາະວ່າໂຕນີ້ນີ້ອາດຊິມ້າງໝົດແລ້ວເນາະທຸກຄົນ. ເຊິ່ງວ່າກາຍບຸນອອກ ບຸນເຂົ້າພັນສາແນ່ເນາະພີ່ນ້ອງ. ປະມານກາຍບຸນນີ້ລະເນາະ. ນີ້ເນາະ ຊິວ່າຊິມ້າງມັນອອກເລີຍທຸກຄົນ. ໂຕອັນນັ້ນ ໂຕແຂງຫັ້ນປວກກິນບໍ່ໄດ້ເນາະທຸກຄົນເນາະ, ໂຕແບບອ່ອນໆຫັ້ນປວກກິນໄດ້ເນາະທຸກຄົນ. ຕອນນີ້ກຳລັງລົງແລ້ວເນາະ. ນີ້ລະເນາະ ຖ່າຍໃຫ້ທຸກຄົນໄດ້ເບິ່ງເນາະທຸກຄົນເນາະ, ຜົນງານຄືນນີ້ເນາະທຸກຄົນເນາະ, ລົມເນາະ ພັດ ເສັດເລີຍເນາະທຸກຄົນເນາະ. ມີແຕ່ວ່າຊິມ້າງອອກມັນເລີຍວ່າຊັ້ນຊະເນາະ, ມ້າງອອກມັນເລີຍ ເຮັດໃໝ່ເນາະທຸກຄົນເນາະ. ເພາະວ່າໂຕນີ້ຄັນຊິສ້ອມແປງກະໄດ້ຄືກັນ ແຕ່ວ່າບໍ່ຢາກສ້ອມແລ້ວເນາະທຸກຄົນເນາະ, ເພາະວ່າມັນມີປວກກິນຫຼາຍເນາະທຸກຄົນ. ເກືອບຊິໝົດເຮືອນແລ້ວຊິກິນເນາະ, ມັນກິນໝົດແຫຼະ. ຕັ້ງແຕ່ເສົາມັນກໍກິນເນາະ, ໂຕອ່ອນມັນກິນເນາະ, ໂຕແຂງກິນບໍ່ໄດ້ເນາະທຸກຄົນ. ຄລິບນີ້ຊິຂໍຈົບພຽງສ່ຳນີ້ເນາະພີ່ນ້ອງ. ຢ່າລືມກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃນຄລິບຕໍ່ໄປເນາະ. ບາຍບາຍເນາະທຸກຄົນເນາະ, ດຽວພົບກັນໃນຄລິບໜ້າເນາະ. ສຳລັບຄລິບນີ້ຊິຂໍຈົບພຽງສ່ຳນີ້ເນາະ.